ະໜາດກາງຄືນຍັງງາມປານນີ້ ສອງເອື້ອຍນ້ອງ. ຖ້າກາງເວັນຄືຊິງາມສ່ຳໃດທຸກຄົນ. ໂອ້ຍ ສະຖານະຕອນນີ້ເປັນແນວໃດເດ? ມີຜົວແລ້ວບໍ່? ມີລູກແລ້ວ? ຍັງ. ຍັງອີກເນາະ. ຍັງບໍ່ເອົາບໍ່ ຫຼືວ່າຍັງໂສດບໍ່? ໂສດ. ໂອ້ໂຫ ໂສດຢູ່ເລີຍ. ຊິມີໃຜບ້າງຈະມາດູແລນ້ອງເຂົານະ? ສະຖານະກໍຍັງໂສດ. ວາສະໜາຜູ້ໃດເດ? ເອີຍ ນີ້ກໍຄືນ້ອງອີ່ຫຍັງເກາະ ກັນດຸມ ນ້ອງດົວ. ເອົ້າ FC ສົນໃຈຜູ້ໃດ ນີ້ເນາະ. ວ້າຍ ທຳກັບຂ້າວເກັ່ງຈິງໆ. ໂອ້ ເກັ່ງອີ່ຫຼີນະທຸກຄົນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນຢູ່ຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ຄົມກໍມີໂອກາດໄດ້ມາຢ້ຽມຢາມນ້ອງກັນດຸມນະ. ເປັນນ້ອງກັນດຸມທີ່ວ່າເຮົາເຄີຍໄປຫຼິ້ນໄປທ່ຽວຢູ່ໃນໝູ່ບ້ານລາວ ທີ່ມີໝູ່ບ້ານມຸງຫຍ້າຫຼາຍໆນະ ປະມານ ເຮົາກໍລືມວ່າໝູ່ບ້ານອີ່ຫຍັງນະ. ດຽວຊິກັບໄປເບິ່ງຄລິບຄືນວ່າບ້ານອີ່ຫຍັງທຸກຄົນ. ແລ້ວເຮົາຊິໄປເບິ່ງເນາະ. ເຮົາກໍມາຫຼິ້ນມາແອ່ວນຳນ້ອງເນາະ ແລ້ວກະຊິໃຫ້ນ້ອງເພິ່ນເຮັດຕຳສົ້ມໃຫ້ທີມງານເຮົາເນາະ. ແລ້ວກໍຊິໄປເບິ່ງນ້ອງ ແລ້ວກະ ໂອ້ ໜ້າຕານ້ອງກໍໜ້າຮັກຫຼາຍນະ. ເພິ່ນກໍຍິ້ມຫວານເລີຍທຸກຄົນ. ຈະເປັນຄົນໂສດອີກຄົນໜຶ່ງ. ແຕ່ຈິງເຮົາກໍເຄີຍຖາມນ້ອງແຕ່ກີ້ແລ້ວ ຕອນດຳນາ. ຖ້າທຸກຄົນເບິ່ງໃນຄລິບຂອງຄົມນະ ກໍຈະເຫັນເນາະ ພວກນ້ອງເພິ່ນກໍພາກັນໄປດຳນາເນາະ ເປັນແຖວນະ. ແຕ່ນ້ອງເຂົາກໍວ່າໂສດ. ດຽວເຮົາຊິໄປຖາມຄືນວ່ານ້ອງເຂົາຍັງໂສດຢູ່ບໍ່ເນາະ. ມາຫານ້ອງອີ່ຫຍັງເກາະ ຊື່ ລືມລະ ຊື່ແນວໃດລະ? ກັນດຸມ. ກັນດຸມເນາະ. ແຕ່ຈິງນ້ອງເພິ່ນກໍຫຼິ້ນເຟສ ແຕ່ວ່າ FC ຊິບໍ່ຮູ້ ເປັນພາສາຫວຽດນະ ຈີລໍເຂົາຄືປະມານນີ້ນະ. ໂອ້ ແບັດຂ້ອຍເຫຼືອງເລີຍເນາະ ໜ້າໃສສວຍ. ເພາະວ່າຈັກໜ້ອຍນ້ອງເພິ່ນເຂົາຊິໜຶ້ງເຂົ້າເນາະ. ກະເຮົາບໍ່ຮູ້ເປັນພາສາຫວຽດນະທຸກຄົນ. ມີເຟສຢູ່ນ້ອງເພິ່ນ ນ້ອງເພິ່ນແບບຫຼິ້ນ ແຕ່ວ່າເປັນພາສາຫວຽດນະ. ຖ້າຜູ້ໃດທີ່ພິມເປັນກໍພິມໄປແລ້ວເນາະ. ອີ່ຫຍັງເກາະ ຊື່ເຟສນີ້ ລືມແລ້ວ ຊື່ເຟສລະ ຈີລໍເຂົາຄືເນາະ. ແມ່ນ. ຈີລໍ ຫຼື ຈີລາວ? ຈີລາວກໍຄື. ໂອ້ໂຫ ເນາະ ທຸກຄົນກໍໄດ້ຍິນເນາະ. ໂອ້ໂຫ ເພິ່ນເວົ້າຫວຽດນີ້ສຽງຄັກເດ້ ເພາະວ່າບ້ານນ້ອງເພິ່ນຕິດຫວຽດເດ້ທຸກຄົນ. ແຕ່ບ້ານນ້ອງເພິ່ນກໍຍ່າງໄປຫາຫວຽດກໍປະມານ 2 ກິໂລໜຶ່ງເນາະ 2 ຫຼັກວ່າຊັ້ນຊະ. ຍ່າງເອົາກໍປະມານໄດ້ບໍ່ ຊົ່ວໂມງໜຶ່ງ. ບາງຄົນເຂົາເຄີຍຍ່າງກໍບໍ່ຮອດຊົ່ວໂມງເນາະນ້ອງເນາະ. ແຕ່ບ້ານນ້ອງໄປຫາຫວຽດ ມື້ນັ້ນເຮົາກໍໄດ້ໄປຫຼິ້ນໄປທ່ຽວບ້ານເພິ່ນກໍຄັກເດ້ທຸກຄົນ. ບ້ານນ້ອງເພິ່ນຈະແບບເຮືອນແບບດັ້ງເດີມຫຼາຍຫຼັງຢູ່ນະ. ສະຖານະຕອນນີ້ເປັນແນວໃດເດ? ມີຜົວແລ້ວບໍ່? ມີລູກແລ້ວ? ຍັງ. ຍັງອີກເນາະ. ຍັງບໍ່ເອົາບໍ່ ຫຼືວ່າຍັງໂສດບໍ່? ໂສດ. ໂອ້ໂຫ ໂສດຢູ່ເລີຍ. ອາຍຸຈັກປີລະ? ອ້າຍລືມເລີຍ. 19. ໂອ້ຍ 19 ປີ. 19 ປີ ສວຍຄັກເລີຍ. ຈິ້ມລິ້ມຢູ່ເນາະ. ດຽວຈັ່ງ ມາ ກໍໝາຍຄືໜ້າຮັກຫັ້ນນະ. ທັງໜ້າຮັກທັງງາມຫັ້ນນະ ຈິ້ມລິ້ມ ຂາວຈັ້ວະ. ດຽວຈັ່ງມາເຮົາຊິໄປເບິ່ງນ້ອງເພິ່ນໜຶ້ງເຂົ້າເດີທຸກຄົນເນາະ. ເຮົາຊິເບິ່ງວິຖີຊີວິດນ້ອງເຂົາ. ຕອນນີ້ເຮົາກໍນັ່ງລົມກັນຢູ່. ແທ້ຈິງເຮົາກໍມາເຫິງແລ້ວ. ເພິ່ນກໍຕ້ອນຮັບພວກເຮົານະ ທີມພວກເຮົາກໍ ນີ້ນ້ຳໃນເພິ່ນກໍເອົາມາ. ໂອ້ ຂອບໃຈຫຼາຍໆ ນາງກັນດຸມຄົນສວຍ ສວຍທັງຈິດໃຈ ສວຍທັງໜ້າຕາເນາະ. ວາສະໜາຜູ້ໃດເດ? ເອີຍ ວາສະໜາເບົາຂີ້ໂຕຍບໍ່? ວາສະໜາອ້າຍຂີ້ໂຕຍຫຼືເປົ່າ? ເອີຍ ຫຍອກຫຼາຍ ນ້ອງລາວຊິເຂີນຈັກໜ້ອຍເນາະ. ບໍ່ເຂີນເນາະ. ນ້ອງເຂົາເວົ້າພາສາຫວຽດນາມເປັນໃດ? ພາສາຫວຽດນາມ ຖ້າວ່າອ້າຍຮັກນ້ອງແລ້ວນະ. ຈັ່ງໃດເກາະ ພາສາຫວຽດເນາະ. ຂ້ອຍຮັກເຈົ້າ ອັນໃດ ຂ້ອຍຮັກເຈົ້າ ພາສາຫວຽດນາມເດີ. ເອົາພາສາເຮົາກໍໄດ້ ພາສາກະໂດເຮົາເນາະ ພາສາເຜົ່າເຮົາ ພາສາເຜົ່າເຮົາ. ໄກ່ອິງມື. ເອົາ ຢາກຍິນຈາກປາກນ້ອງນີ້ນະ ເນາະ. ຊິບັນທຶກໄວ້. ມື້ນີ້ກໍໃຫ້ເຈົ້າກໍມາຈີບພ້ອມນະ. ຖາມຫຼາຍນ້ອງເຂີນນະ. ເນາະ ຈ່ອຍແຟນຂ້ອຍເຂີນແຫຼະ. ໂອ້ໂຫ ແທ້ຈິງກໍນ້ອງເພິ່ນກໍຮຽນພາສາຫວຽດນຳແດ່ ແລ້ວກໍເກັ່ງຢູ່ນະ ເພາະວ່າສ່ວນຫຼາຍເມືອງເຮົາກໍສອນພາສາຫວຽດ ວ່າມັນຕິດກັບຫວຽດນະທຸກຄົນ. ແຕ່ລະຄົນກໍຮູ້ໜ້ອຍໜຶ່ງ ແຕ່ບໍ່ຮູ້ຫຼາຍ ຮູ້ສ່ຳກິນເຂົ້າຫັ້ນແຫຼະ. ອີ່ຫຍັງກໍເຂົາເອີ້ນກິນເຂົ້າ ໜ້າຈະເປັນ ăn cơm ເນາະ ປະມານນີ້. ເທົ່ານີ້ກໍພໍແລ້ວ ເອົາຕົວລອດແລ້ວ. ຈາດ້ວຍບໍ່ແມ່ນ? ວ້າຍ ຈາດ້ວຍພາສາເຈົ້າຂອງແລ້ວອັນນັ້ນນະ. ໂອ້ຍ ຂ້ອຍກໍຄືຮ້ອນໆ ໃນບັດນີ້. ນ້ອງກັນດຸມເນາະ ເຮົາມາຈອບເບິ່ງວິຖີຊີວິດນ້ອງກັນດຸມຍາມແລງໆ ຫາເບິ່ງຍາກເດ້ທຸກຄົນ. ໂອ້ ບາດໃຈ FC ຂ້ອຍເດ້ນີ້. ຍິ້ມແດ່ລະ ບາດໃຈຫຼາຍໆຄົນນີ້ເນາະ ນຳຮອຍຍິ້ມນີ້ລະ. ຕອນນີ້ກໍຈະເປັນພາບບັນຍາກາດຕອນແລງໆ ຢູ່ເມືອງສະໝວຍເນາະທຸກຄົນ. ເບິ່ງຊິສາຍໃຫ້ທຸກຄົນເບິ່ງກ່ອນເນາະ ວິວນີ້. ໂອ້ ມີນ້ຳໝອກລົງມາເດ້ນີ້ນະ. ຄັກສຸດ ຄືຢູ່ພາກເໜືອເລີຍນະ. ຄືຢູ່ຜົ້ງສາລີ ອຸດົມໄຊພຸ້ນນະທຸກຄົນ. ຖ້າຕອນເຊົ້ານີ້ແຮງຄັກເລີຍ ພາບບັນຍາກາດວິວນີ້ເນາະ. ສະເພາະຄົນມັນງາມໆ ເຂດນີ້ນະ ວິວມັນຄັກເດ້ເນາະ ເຂົ້າກັບພາບບັນຍາກາດນີ້. ເອີຍ ຄົນຂາວ ຄົນ ໂອ້ ຈັກຊິວ່າວິຊານ້ອງມັນງາມຂະໜາດເນີ້ຍ. ໂອ້ ຫາເບິ່ງຍາກເດ້. ອັນນີ້ກໍອີກຄົນເນາະ ກຳລັງຊິອຸ່ນເຂົ້າ. ຊິເປັນຫຼານບໍ່? ຫຼານຂອງນາງກັນດຸມ. ຈັກປີແລ້ວຫຼານນີ້? 17. 17 ໂອ້ ແລະສ່ວນເທີລະ 19 16 ຫວາ? 16. ເອີ 16 ປີເນາະ. ສ່ວນເທີນີ້ 19 ປີ. ຊິມີໃຜບ້າງຈະມາດູແລນ້ອງເຂົານະ? ສະຖານະກໍຍັງໂສດ. ໄມ່ຮູ້ຈະພູດຍັງໄງຕໍ່ ພໍແຕ່ຄົນໂສດ ພໍແຕ່ຄົນສວຍເນາະ. ເອົາທຸກຄົນເນາະ ເພາະວ່າເຮົາກໍຊິມີແຜນວ່າຊິກິນເຂົ້ານຳນ້ອງເພິ່ນນະເນາະ. ນ້ອງເພິ່ນກຳລັງເຮັດ ຈະມາເບິ່ງວິຖີຊີວິດນ້ອງເພິ່ນເຮັດກິນມື້ນີ້. ໂອ້ໂຫ ຄັກຫຼາຍ ຄັກຫຼາຍ. ດຽວຕິດຕາມຕອນເຮົາກິນເຂົ້ານຳກັນເດີພີ່ນ້ອງນະ. ມື້ນີ້ກໍຊິມີເມນູອີ່ຫຍັງນີ້? ຕຳສົມບໍ່? ແມ່ນ. ໂອ້ໂຫ ຕຳສົມເນາະ ເປັນສີມືຂອງນ້ອງກັນດຸມບໍ ຫຼືວ່ານ້ອງອີ່ຫຍັງກັນ? ອັນນີ້ລືມ. ຮະ? ເອົາ ນຶກ ນຶກ. ໂອ້ ນ້ອງນຶກເນາະ ຈະໄດ້ກິນສີມືນ້ອງເຂົານະ. ນີ້ແຫຼະ ຄົນງາມທັງຈິດໃຈ ງາມທັງວຽກງານການສ້າງ ວຽກບ້ານອີ່ຫຍັງ ກໍຖືວ່າຄົບຈົບເລີຍນະ. ຖ້າຜູ້ໃດໄດ້ມາດູແລໃນອະນາຄົດນີ້ ຖືວ່າບໍ່ຕ້ອງຫ່ວງເລື່ອງວຽກບ້ານນະ. ເອີຍ ຄືວ່ານ້ອງເພິ່ນກໍກຳລັງຮຽນ ຊິຈົບປີນີ້ເນາະ ຊິເປັນ ມ.7 ນະ ສາວ ມ.7. ຊິມີເພງບໍ່ ສາວ ມ.7? ໂອ້ ມີເພງອີກແລ້ວ. ເອີ ດຽວຊິໂຄເວີເພງເຂົາອີກ. ເອີ ສາວນັກຮຽນ ມ.7. ເອົາ ທຸກຄົນ ຝາກກົດໄລກົດແຊໃຫ້ນ້ອງນຸ່ງເຂົາເດີ. ກົດຕິດຕາມຊ່ອງຂອງ FM ວິຖີໄທບ້ານ ແລະ ຄົມຊົນເຜົ່າກະໂດເດີ. ຕອນນີ້ເຖິງຂັ້ນຕອນທີ່ນ້ອງເພິ່ນກຳລັງທຳກັບຂ້າວນະ. ນີ້ບາງຄົນກໍຊິວ່ານ້ອງເພິ່ນຕຳກັບຂ້າວກໍບໍ່ເປັນ. ໃຜເອີຍວ່າບໍ່ເປັນນີ້ນະ. ໂອ້ ທຳເມນູອີ່ຫຍັງລະ? ຊີ້ນ. ຜັດຊີ້ນບໍ່? ຜັດຊີ້ນໝູນີ້ນະ. ໂອ້ໂຫ ຈະໄດ້ກິນແຊບໆ ສີມືນ້ອງເພິ່ນ. ເນາະ ຊິເປັນເມນູຜັດກັບຊີ້ນ ຊີ້ນໝູນະ ຫຼືວ່າເນື້ອໝູນະທຸກຄົນ. ນີ້ຄົນຊົນເຜົ່າກະໂດ ສຸດຄົນສວຍອີກຄົນໜຶ່ງນະ. ນີ້ສວຍອີ່ຫຼີນະ ສວຍຈິງນະທຸກຄົນ. ຈະເປັນສາວນັກຮຽນ ນັກຮຽນຫ້ອງ ມ.7 ໃກ້ຈະຈົບແລ້ວທຸກຄົນ. ໂອ້ ຜ້າໂຕນີ້ມັນບໍ່ເຂົ້າເນາະ. ຕອນນີ້ກໍຈະເປັນຕອນແລງແລ້ວ ກໍຢູ່ນອກກໍມືດເບິດເລີຍທຸກຄົນ. ກໍນີ້ເຫັນແສງໄຟເນາະ. ນີ້ນ້ອງເພິ່ນກໍຍັງບໍ່ທັນໄດ້ອາບນ້ຳອາບເນີນະ. ອັນນີ້ກໍແຕ່ງກັບຂ້າວ. ໂອ້ໂຫ ສຸດໜ້າຮັກເລີຍ ຫວານຈຽບນ້ອງເພິ່ນ. ຖືວ່າໂອເຄຄົບຈົບເລີຍ ຖ້າຜູ້ໃດໄດ້ຄອບຄອງ ຜູ້ໃດໄດ້ດູແລນ້ອງ ໂອ້ໂຫຍ ແຕ່ເປັນຕາຮັກຕາແພງເນາະ. ນີ້ການບ້ານກໍເປັນ ຄືວ່າແຫຼະ ຊ່ວງນີ້ຊ່ວງເຂົາເຈົ້າພັກ ເພາະວ່າ ບຸນອັນນັ້ນຊ່ວງເຮືອນນະທຸກຄົນ. ແລ້ວກະພວກນ້ອງເພິ່ນກະພັກໜ້ອຍໜຶ່ງນະ ປະມານອີກວັນຈັນເຂົາຊິຮຽນຕໍ່ແມ່ນບໍ່ລະ? ໂອ້ໂຫ ເນາະ ມື້ອື່ນ ມື້ວັນທີ 27 28 29 ກະຊິຮອດຍາມນັ້ນແຫຼະ ເຂົາຊ່ວງເຮືອ ນີ້ນັກເຊຍໄດ໋ນີ້. ບາງທີກໍຈະໄປເບິ່ງນ້ອງເພິ່ນເຊຍນະ ແຕ່ວ່າອາດເປັນໄປ ບາງທີເຮົາບໍ່ໄດ້ໄປນະທຸກຄົນ ເຮົາຄາວຽກ ຍັງຊິມີວຽກຫຼາຍ ບາງທີກໍຊິບໍ່ໄດ້ມາ. ໂອ້ ທາງນີ້ເພິ່ນຊິໃສ່ຖ່ານເນາະ ແຕ່ວ່າຊິເປັນໄມ້ອີ່ຫຍັງນະ ສ່ວນຫຼາຍກໍໃສ່ຖ່ານນະ ເພາະວ່ານ້ອງເພິ່ນມາພັກເຊົານຳພີ່ອ້າຍເຂົາ. ຢູ່ເຮືອນນີ້ກໍຈະເປັນເຮືອນອ້າຍນະ ແຕ່ບາງທີກໍອາທິດໜຶ່ງກໍເມືອເທື່ອໜຶ່ງ ເມືອບ້ານ ຍາມມື້ຕອນແລງວັນສຸກບໍ່ ເມືອບ້ານເນາະ? ແມ່ນ. ໂອ້ ເນາະ ເພິ່ນເວລາຕອນແລງວັນສຸກກໍຊິເມືອຢູ່ບ້ານ ເມືອຊ່ວຍວຽກແມ່ ແລ້ວກະຮອດຕອນແລງວັນອາທິດກໍມານີ້ເນາະ ຫຼືວ່າ ຄິດວ່າຕອນເຊົ້າວັນຈັນ ບໍ່ແມ່ນ ຕອນແລງວັນອາທິດນ້ອງເພິ່ນກໍຊິມາ. ນີ້ແຫຼະ ມາກໍຊິເຫັນ ອັນນີ້ຄືວິຖີຊີວິດນ້ອງເພິ່ນນະ ຫຼັງເລີກຮຽນເນາະ ຫຼັງຈາກນັ້ນກໍກັບມາເນາະ ກັບມາເຮືອນກໍແຕ່ງເຂົ້າແຕ່ງນ້ຳ ຄືເພິ່ນຊິຕຳບັກພິກນະທຸກຄົນ ແຕ່ງເລີຍ. ຈະຜັດຫອມໆເລີຍນະທຸກຄົນ ຫອມແລ້ວ. ດຽວເພິ່ນຈະໃສ່ອັນເຄື່ອງປຸງນຳຫຼັງນະ ສຸດຍອດເລີຍ. ມື້ນີ້ກໍຊິມີເມນູນະ ຕຳເນາະ ຕຳທະເລບໍ ແລ້ວກໍຊິມີເມນູເພິ່ນຜັດເນື້ອໝູ. ຊິມີຫຼາຍເມນູເດີ ມື້ນີ້ນ້ອງເພິ່ນຈະຕຽມໄວ້ໃຫ້ທີມເຮົາ. ໂອ້ຍ ຕາຍ. Yuan ke po cuma. Pung ai riau. ໂອ້ຍ ນ້ຳເຫື່ອແຕກເລີຍ. ໜ້າສົງສານນ້ອງ ຂ້ອຍກໍເອົາແຕ່ດຽວກໍໄດ້ ເພາະວ່າເຮົາໄດ້ບັນທຶກໃຫ້ທຸກຄົນໄດ້ຮັບຊົມວິຖີຊີວິດນ້ອງນະ ຕອນແລງໆນະ. ອໍ ໂທ້ ສາວງາມເນາະ. ນີ້ເລີ່ມເດືອດແລ້ວທຸກຄົນ ເລີ່ມອະລ່ອຍແລ້ວນະ ໜ້າຮັບປະທານແລ້ວ. ເນາະ ຕົວນີ້ກໍຈະເປັນນ້ອງເພິ່ນເທນ້ຳມັນຖິ້ມນະ ນ້ຳມັນໝູໜູເລີຍ. ໂອ້ ຈະເປັນນ້ຳມັນໝູລ້ວນໆເລີຍທຸກຄົນ. ໂອ້ ບາດເກຍແຍະເລີຍ ນ້ອງເພິ່ນເທຖິ້ມນະ ເອົາແຕ່ເນື້ອ ເອົາແຕ່ນ້ຳມັນ. ນີ້ ໂອ້ ກໍໜ້າຕາກໍຈະປະມານນີ້ນະ. ໂອ້ ໜ້າຮັບປະທານທຸກຄົນເນາະ. ນ້ຳມັນກໍເກືອບເຕັມຖ້ວຍ ແລ້ວກໍເພິ່ນຈະມາຜັດຕໍ່. ໂອ້ ຕົວນີ້ກໍຄືສູດເພິ່ນກໍຄືແບບຜັດໃຫ້ນ້ຳມັນມັນອອກກ່ອນນະ. ໃຫ້ນ້ຳມັນມັນອອກ ມັນລະຫາຍ ອີ່ຫຍັງກໍລະເຫີຍອອກໝົດນະ. ແລ້ວກໍເພິ່ນກໍຊິໃສ່ເຄື່ອງປຸງ. ໂອ້ໂຫ ເນາະ ຊິມີໝາກພິກເນາະ. ນີ້ເພິ່ນຊິໃສ່ໝາກພິກນະ ກໍໜ້າຮັບປະທານຈິງໆນະທຸກຄົນ. ນີ້ ແລ້ວເພິ່ນກໍຊິໃສ່ຫອມ. ໂອ້ ຄັກສຸດພີ່ນ້ອງເນາະ. ແລ້ວກໍເພິ່ນກໍຊິໃສ່ເຄື່ອງປຸງ ອີ່ຫຍັງນີ້ ເກືອບໍ່ລະ? ໂອ້ ຂະໜໍ່. ເພິ່ນກໍຊິໃສ່ຂະໜໍ່ເນາະ ຕົວນີ້. ໂອ້ ຈະເໝືອນແມ່ບ້ານເລີຍ ດຸຂະໜາດເລີຍນະ ເໝືອນແມ່ບ້ານຄົນໜຶ່ງ. ເອົາ ຕົວນີ້ກໍຫຍັງ ແປ້ງນົວນະ ເພິ່ນເທແປ້ງນົວ ກໍຊິມີຂະໜໍ່ ໃສ່ແຕ່ຂະໜໍ່ກັບແປ້ງນົວເນາະ. ອ່າຮະ ເອົາ ຕຽມລໍເບິ່ງຕອນທີ່ສຸກພຸ້ນແຫຼະທຸກຄົນເນາະ. ຕອນນີ້ແທ້ຈິງສຸກແລ້ວ. ໂອ້ ໜ້າຮັບປະທານຈິງໆ. ເບິ່ງຊູມໃກ້ໆໃຫ້ທຸກຄົນດູນະ ນີ້ຄືທຸກຄົນ. ນີ້ຂັ້ນຕອນທີ່ວ່າເທໃສ່ຈານແລ້ວເດີທຸກຄົນ. ອໍ ຫອມຂະໜາດເລີຍນະ ຖ້າວ່າເຮົາຢູ່ນີ້ ໂອ້ໂຫ ໜ້າຮັບປະທານຈິງໆທຸກຄົນ. ນີ້ພ້ອມເສີບແລ້ວຄັບ ນີ້ເນາະ. ວ້າຍ ທຳກັບຂ້າວເກັ່ງຈິງໆ. ໂອ້ ເກັ່ງອີ່ຫຼີນະທຸກຄົນ. ໂອ້ ທຸກຄົນ ຕອນນີ້ກໍພ້ອມແລ້ວເດ້ ໜ້າຕາອາຫານເຮົານະ. ກໍຊິຣີວິວກ່ອນໜ້ອຍໜຶ່ງອາຫານເດີທຸກຄົນ. ໂອ້ ຕົວນີ້ກໍຊິອີ່ຫຍັງ ເຂົາເອີ້ນອີ່ຫຍັງນີ້ວະ ເຂົາເອີ້ນອີ່ຫຍັງລະ? ບໍ່ໄດ້ມັກຫຍັງ ໝູກອບ. ໂອ້ ໝູກອບເນາະ. ກໍຊິມີຕຳ ເພິ່ນຈະຕຽມໃຫ້ເນາະ ຢູ່ທີ່ຕຳລວມ ແລ້ວກໍຊິມີຜັດເນາະ ຜັດໝູ. ໂອ້ ພ້ອມດ້ວຍ ນີ້ ສອງສາວເນາະ. ຜູ້ນີ້ຊິເປັນເອື້ອຍນະເນາະ ຕົວນີ້ເປັນນ້ອງ ຕົວນີ້ກໍຊື່ດວງ ເອີຍ ດົວ ແມ່ນບໍ່? ລືມລະ. ໂອ້ ອັນນີ້ກໍຊື່ດຸມ ຖືວ່າກັນດົວກັນດຸມປະມານນີ້. ເອົາ ທຸກຄົນ ບັດນີ້ເຮົາຊິບໍ່ເວົ້າຍາວເດ້ບັດນີ້ ຮັບປະທານນຳກັນເດີທຸກຄົນ. ໜ້າຕາງາມເລີຍນະ ສອງເອື້ອຍນ້ອງນີ້ເນາະ. ຖ້າທຸກຄົນເບິ່ງໃນຄລິບຂອງຄົມຕອນດຳນາກໍຊິຈື່ນະ. ນີ້ແຫຼະຜູ້ໃສ່ເສື້ອສີຂາວເດີທຸກຄົນ ທີ່ວ່າ FC ບອກວ່າສົນໃຈເຟສອັນນັ້ນ ຜູ້ໃສ່ເສື້ອຂາວຜູ້ນີ້ລະ. ເອົາ ເອົາ ບໍ່ຕ້ອງອາຍເດີ. ຍິ້ມໃຫ້ກ້ອງແດ່ເດີເນາະ. ນີ້ເຮົາກໍໄດ້ຮ່ວມຮັບປະທານເນາະ ແລງໆນຳນ້ອງເຂົານະ. ເບິ່ງ ຊິຊີມກ່ອນເດີທຸກຄົນ ຕົວນີ້ນະ ທຸກຄົນຊິຮູ້ວ່າເຫັນຢູ່. ໂອ້ ນີ້ ໃຊ້ໄດ້ເລີຍນະທຸກຄົນ ອະລ່ອຍ ອະລ່ອຍຈິງໆນະ. ໂອ້ໂຫ ຕັ້ງຮ້ານທຳອາຫານໄດ້ເດີ ຕັ້ງຮ້ານເຮັດອາຫານໄດ້ເລີຍ. ແມ່ນໆ ຈິງເຮົາຕັ້ງເປີດຮ້ານ ເປີດຮ້ານກໍຍັງໄດ້ເລີຍທຸກຄົນ. ນ້ອງເພິ່ນເອີ້ນ FC ກິນເຂົ້ານຳ. ນ້ອງເອີ້ນ FC ກິນເຂົ້າແດ່. ມາເດີກິນເຂົ້າ. ໂອ້ ມາເດີ ມາກິນຕຳ. ມາກິນຕຳແລ້ວເນາະ FC ນ້ອງໆເພິ່ນເອີ້ນກິນເຂົ້າເດີຕອນນີ້ນະ. ນ້ອງກັນດຸມກັບກັນດົວ ຫຼືວ່ານ້ອງດຸມນ້ອງດົວຄັບເນາະ ເພິ່ນກໍຊິຮ້ອງຫາກິນເຂົ້ານີ້. ມາເດີທຸກຄົນ ມາເດີ ມາເດີ ກິນເຂົ້າເດີ ກິນເຂົ້ານຳກັນເດີ. ຈາໂດຍເດີ. ໂອ້ ພາສາເຂົາ ພາສາເຮົາເອີ້ນແນວໃດເດ ກິນເຂົ້າ? ຈາໂດຍ ຈາໂດຍນະ. ເຮົາຕ້ອງຮຽນເດີທຸກຄົນ ພາສາຂອງຄົມນະ. ຈາໂດຍ ຖ້າຜູ້ໃດຢາກເປັນເຂີຍຕ້ອງຮຽນພາສາ ຢ່າ ຕົວນີ້ແຫຼະນະ ຄືກິນເຂົ້ານີ້. ຈັກໜ້ອຍນີ້ແມ່ຍ່າ ຫຼືວ່າແມ່ເຖົ້າອີ່ຫຍັງຫັ້ນນະ ແມ່ເຖົ້າເນາະ ແມ່ເຖົ້າຮ້ອງຫາກິນເຂົ້ານີ້ ຈາໂດຍນີ້ບໍ່ຮູ້ແລ້ວແຫຼະ ອົດກິນໄດ້ຢູ່ຫັ້ນແລ້ວ. ບ່າວກີໂຕຍນີ້ຮຽນຄູ່ມື້ແລ້ວ. ໂອ້ໂຫ ບ່າວກີໂຕຍຮຽນຄູ່ມື້ ເອົາແລ້ວ. ເປັນສອງເອື້ອຍນ້ອງນະ ໜ້າຮັກດີທຸກຄົນ. ຈັດຕຽມອາຫານການກິນທຸກຢ່າງໃຫ້ທີມງານເຮົານີ້. ຮຽນຄູ່ມື້ແລ້ວ ຖືວ່າໄດ້ເປັນເຂີຍຫັ້ນເດ້. ມາເດີທຸກຄົນ. ຢູ່ອາຫານຕຳນີ້ ຕອນນີ້ກໍຈະເປັນ ກິນເລື້ອຍໆບໍ່? ບໍ່ ບໍ່. ພາບບັນຍາກາດຕອນແລງໆເດີ. ຂະໜາດກາງຄືນຍັງງາມປານນີ້ ສອງເອື້ອຍນ້ອງເນາະ ຖ້າກາງເວັນມັນຊິງາມສ່ຳໃດທຸກຄົນ. ໂອ້ໂຫຍ ເຮົາເບິ່ງໃນກ້ອງສ່ຳນີ້ແລ້ວ ເບິ່ງຕົວຈິງນີ້ ໂອ້ໂຫ ໂຄດສວຍເລີຍເນາະ ໜ້າຕາ. ຄື ຫົວນາງ Chính là ngà chè nói chuột. Nó cười. ນ້ອງເພິ່ນຢາກຫົວຕອນເພິ່ນປາດເນື້ອ ມັນຫຍາບ ເພາະວ່າໝູມັນແກ່ເນາະ ຫຼືມັນໜາ ໜັງມັນໜາ. ອາດຈະເປັນນຳມີດແມ່ນບໍ່? ອາດຈະເປັນນຳມີດ ຄວາມໝາຍຄືມີດອາດຈະບໍ່ເຂົ້າປານໃດ. ອາຈານຜູ້ເປລເດີ ບັນຈາປະເນີຍ. ງຽບເນາະ ບັນຍາກາດເນາະ. ຢາກໄດ້ຍິນແລ້ວເດ້ນີ້. ໄດ້ຍິນເນາະ ກຳລັງຈອງໄວ້ນະ. ຢວນກິນແລ້ວ ຢວນປະມານສຽວຈ້ະ. ບໍ່ໄດ້ຮຽນຈົບແຕ່ກຸ່ມ 3 ເດີ. ມາກຸ່ມ 3 ມາກ່ອນເນາະ. ຈຳນຳມາໃນຮຽນແປງ ເຫັນບໍ່? ຈຳວົງແວນມາຢູ່ດິຮຽນແປງ. ກໍມາກ່ອນກຸ່ມ 3 ຕົງ. 28 ເຂົ້າຊິງຊະນະເລີດ. ໜຶ່ງບາດໄດ້ໄງ? 28 29 29. ແຕ່ມາເນາະ ແຕ່ໂປແຂ່ງ ໄປເດີ ໄປອັນນັ້ນ ເດີນທະຫານໄປ. ເອົາ ຕອນນີ້ຊຸມເຮົາກະກິນເປັນທີ່ຮຽບຮ້ອຍແລ້ວນີ້. ໂອ້ ອີ່ມໂຄດເລີຍນີ້ນະ. ໂອ້ ແຊບອີ່ຫຼີລໍນະ. ຈົນໝົດກ້ຽງແລ້ວຊຸມເຮົາກິນນະ. ໂອ້ໂຫ ເນາະ. ເອົາ ເກັບຊ່ອຍນ້ອງເຂົາແດ່ເນາະ. ເອົາ ທຸກຄົນ ເຮົາຊິໄດ້ເກັບມ້ຽນຊ່ອຍນ້ອງ. ໂອເຄເນາະ ຊິໄດ້ເກັບຊ່ອຍ. ເປັນບໍ່ວະ? ເປັນບໍ່? ອັນນັ້ນເຕຍ ເອົາເລີຍ. ເອົາລະເດີທຸກຄົນ ຕອນນີ້ເຮົາກໍຊິໄດ້ອຳລາພາຈາກນ້ອງເພິ່ນນະ ມາຢ້ຽມຢາມຕາມຂ່າວກໍຈົນມືຈົນຄຶມ. ໂອ້ ເນາະ ກໍດີໃຈຫຼາຍ ນ້ອງເຂົາຊິໄດ້ຕ້ອນຮັບທີມງານເຮົາເປັນຢ່າງດີ. ຫວັງວ່າມີໂອກາດໜ້າອີກນະ ຫວັງວ່າເດ້ ເພາະນີ້ມັນມີຫຼາຍໂອກາດເຮົານະ ເທື່ອໜ້າຊິມາຫຼິ້ນມາທ່ຽວອີກນຳນ້ອງເພິ່ນນະເນາະ ຊິມາຢາມ. ເບິ່ງ ເທື່ອໜ້າກໍຊິ ບາງທີຊິເມືອນອນບ້ານເຂົາພຸ້ນ ຊິເປັນຢູ່ບ້ານຕິດຕອນເຮົາໄປດຳນາເນາະ. ນີ້ເອື້ອຍເພິ່ນກໍໜ້າຮັກໄດ໋ເນາະ ຈອງໄດ້ບໍ່ເນາະ ໃຫ້ FC ຈອງໄດ້ບໍ່? ມີ FC ສົນໃຈນ້ອງພຸ້ນນະ. FC ຜູ້ນີ້ເດ້ສົນໃຈເນາະ. ນ້ອງເນາະ ອັນນີ້ກໍຄືນ້ອງອີ່ຫຍັງເກາະ ກັນດຸມ ນ້ອງດົວ. ເອົ້າ FC ສົນໃຈຜູ້ໃດທັກມາໄດ້ວ່າຊັ້ນເນາະ. ຈະໄດ້ຂໍຂອບໃຈສຳລັບ FC ຈະໄດ້ຕິດຕາມຄລິບຂອງຄົມຊົນເຜົ່າກະໂດເນາະ ແລະກະພ້ອມດ້ວຍທີມງານພວກເຮົາກໍຂອບໃຈ FC ເດີ. ເອົ້າ ຂອບໃຈ ຂອບໃຈ FC ກ່ອນແມ່ລະ. ນ້ອງ ຂອບໃຈ FC ອ້າຍເດີ. ເອີຍ ຂອບໃຈເນາະ. ອ້າວ ກາບສະບາຍດີເດີທຸກຄົນ ຂອບໃຈຫຼາຍໆເດີ.